ສະບາຍດີເນາະ ມາພົບກັບຊ່ອງເຜົ່າອາລັກ ວິຖີຊີວິດເຜົ່າອາລັກເນາະ ທາງເຊກອງເນາະ ຄືເກົ່ານະ ມາອັບເດດເນາະ. ມື້ນີ້ຮອດລະດູການປູກມັນແລ້ວເນາະ ພີ່ນ້ອງເອີຍ ເດ້ ລະດູການປູກມັນປູກກ້ອຍແລ້ວເດ້ ຝົນຟ້າເນາະ. ເບິ່ງນຳກັນເດີ. ລຳມັນກໍບໍ່ຢາກງາມປານໃດພີ່ນ້ອງເອີຍ ເດ້ ປູກມັນເດ້. ໂອ້ຍ ເຮັດຈັ່ງຊີ້ແຫຼະ ຊີວິດປະຈຳວັນເນາະ ພີ່ນ້ອງເນາະ. ເດ້ ມັນຊິຕັດນະແບບນີ້ເດີ ເພິ່ນເຮັດນີ້ ຕັດກັບຈັກສະຕິນເນາະ. ເດ້ ຕັດເປັນທ່ອນເປັນທ່ອນເນາະ ພີ່ນ້ອງເອີຍ. ນີ້ ແຊ່ລຳມັນເນາະ. ໂອ້ ເບິ່ງເດີ ວິທີຕັດເດີ. ຕ້ອງນຳໄປຂ້ຽວເນາະ. ຢາແບບໃດທີ່ຈະໃສ່ມັນຂ້ຽວ? ຢາຊຸບເປີໃບຂຽວ. ໂອ້ ຂຽວໄວອະ. ຊຸບເປີຂຽວໄວ ຊື້ມາແຕ່ໃສ? ແຕ່ແມ່ມັນສັ່ງ. ແມ່ມັນສັ່ງໃຫ້. ເປັນເມັດບໍ່? ເປັນເມັດ. ຊິປະມານນີ້ແຫຼະພີ່ນ້ອງ. ເວລາເຮົາມັດແນວນີ້ເນາະ ຂໍ້ດີຂອງມັນກໍຄືເຮົາຍົກແບບນີ້ເລີຍ ເວລາເຮົາໄປແຊ່ນະ. ເດ້ ບໍ່ໃຫ້ມັນອຽງຕິ. ເວລາເຮົາຍົກໄວ້ ເວລາເຮົາລົງນ້ຳຢາແຫຼະ ເວລາເຮົາຍໍຂຶ້ນແລ້ວມັນຊິສຳບາຍເດ້ພີ່ນ້ອງ. ນີ້ ເວລາເຮົາຍົກ ເຮົາກໍບໍ່ຢາກຈັບປານໃດເນາະ ເຮົາຍົກເປັນກ້ອນເລີຍຈັ່ງຊີ້ ເຮົາຍົກເປັນພວງເລີຍ. ນີ້ ຍົກຈັບອັນນີ້ ຊຸບເປີຂຽວໄວ. ລຳບໍ່ລອຍກໍບໍ່ຕາຍເນາະ. ຄັກພີ່ນ້ອງເອີຍ ນີ້ ລຳເພິ່ນງາມໃດ໋ ລຳອີ່ພໍ່ນີ້ ນີ້. ນ້ຳ ມີນ້ຳເບິດ ລຳງາມເນາະ. ນີ້ ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະຊິສ່ຳນີ້ແລ້ວ. ຮອດລະດູການ ບໍ່ຄ່ອຍໄດ້ຖ່າຍຄລິບປານໃດພີ່ນ້ອງ ເຮັດວຽກເຮັດງານເຮົາກະບໍ່ຄ່ອຍມີເວລາເນາະ ຖ່າຍຄລິບກະຊິໃຫ້ພີ່ນ້ອງເບິ່ງເນາະ ສ່ຳນີ້ແຫຼະ ປູກມັນປູກກ້ອຍ. ຈັ່ງໃດກະຝາກກົດໄລກົດແຊກັນແດ່ເດີ ເພື່ອເປັນກຳລັງໃຈເນາະ ເປັນກຳລັງໃຈໃຫ້ແມ່ເຖົ້າເພິ່ນແດ່ ປູກມັນນີ້ ເພິ່ນພັນ ຜູ້ພັນກໍພັນເອົາເນາະ.